ອັນຢູ່ບ້ານຂອງນ້ອງນີ້ ມີຜູ້ບ່າວຂຶ້ນມາຫຼິ້ນນຳຢູ່ບໍ່ນ້ອງ? ບໍ່ມີ. ບໍ່ມີ. ແມ່ນ. ເຂົາເຈົ້າບໍ່ມາຫຼິ້ນນຳບໍ່? ບໍ່. ນ້ອງກະກໍບໍ່ມີບໍ່? ບໍ່ມີ. ເພາະວ່າເປັນບ້ານນ້ອຍເນາະ ເປັນສອງສາມຫຼັງ ສາມຫຼັງຄາເຮືອນເນາະນ້ອງເນາະ. ຜູ້ບ່າວ ຫຼືວ່າຜູ້ບ່າວບໍ່ຮູ້ຈັກບໍ່ວ່າມີຜູ້ສາວຢູ່ນີ້? ເຂົາຮູ້ຢູ່ບໍ່ ຫຼືວ່າເຂົາບໍ່ຮູ້? ແມ່ນ. ໂອ້ ສ່ວນຫຼາຍເຂົາບໍ່ຮູ້ເນາະ. ແມ່ນ. ເພາະວ່າເປັນບ້ານມັນເຂົ້າມາຢູ່ໃນປ່າເນາະ. ແມ່ນ. ແລະອີກຢ່າງກໍເປັນບ້ານມັນບໍ່ໃຫຍ່ເນາະ. ແມ່ນ. ສາມສີ່ຫຼັງຄາເຮືອນເນາະນ້ອງເນາະ. ແມ່ນ. ແລະຜູ້ບ່າວກໍຊິບໍ່ຮູ້ເນາະ ບາງຄົນກໍບໍ່ຮູ້ ບາງຄົນກໍຮູ້ຢູ່ເນາະ. ແຕ່ວ່າຄັນຜູ້ບ່າວຂຶ້ນມານີ້ ເຂົາຂຶ້ນມາລົມຢູ່ເຮືອນໄດ້ບໍ່ເນາະ? ບໍ່ໄດ້. ບໍ່ໄດ້ເນາະ. ແມ່ນ. ລົມໃສ່ຕາລາງບໍ່? ແມ່ນ. ແບບຂຶ້ນກັບລົມຢູ່ໃນຫ້ອງແບບອັນນີ້ ນັ່ງລົມນີ້ບໍ່ໄດ້ເນາະ. ບໍ່ໄດ້. ຄັນລົມນີ້ຕ້ອງລົມຢູ່ຕາລາງເນາະ. ແມ່ນ. ພີ່ນ້ອງ ເປັນຮີດຂອງຊົນເຜົ່າຕາໂອ້ຍເນາະພີ່ນ້ອງ ແມ່ນບໍ່? ຕາໂອ້ຍເນາະ ຂຶ້ນເຮືອນບໍ່ໄດ້ພີ່ນ້ອງ ຕ້ອງລົມຢູ່ຕາລາງພີ່ນ້ອງ. ສາວເບວເພິ່ນວ່າ ຕ້ອງລົມຢູ່ຕາລາງພີ່ນ້ອງ. ຈັບບາຍກໍໄດ້ຢູ່ເນາະນ້ອງເນາະ ໄດ້ຢູ່ເນາະ ແຕ່ວ່າບໍ່ແມ່ນຢູ່ໃນເທິງເຮືອນເນາະ. ແມ່ນ. ຄັນຢູ່ເຮືອນນີ້ຄະລຳເນາະນ້ອງ. ແມ່ນ. ຄະລຳນີ້ເຂົາປັບໃໝບໍ່? ແມ່ນ. ສົມມຸດວ່າລວມ ແບບວ່າຈັບບາຍແນວອື່ນຢູ່ໃນເຮືອນນີ້ ເຂົາປັບໃໝບໍ່ນ້ອງ? ປັບໃໝ. ປັບໃໝກິນໝູບໍ່? ກິນຫຍັງ? ໝູໄກ່. ໝູໄກ່ ແບ້ພ້ອມເນາະ ບາງທີເນາະ. ແມ່ນ. ເປັນຈັ່ງຊັ້ນເດ້ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ FC ຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ມື້ນີ້ບ່າວຜູ້ໄທກະຊິມາຫາສາວເບວເນາະພີ່ນ້ອງເນາະ ສາວກະພີ່ນ້ອງເອີຍເນາະ. ມີຮູ້ວ່ານ້ອງເບວກັບນ້ອງກະເພິ່ນຢູ່ເຮືອນຫຼືບໍ່ເນາະພີ່ນ້ອງເນາະ. ເພາະວ່າມື້ນີ້ບ່າວຜູ້ໄທມາແຕ່ເຊົ້າໆ ພີ່ນ້ອງເອີຍເນາະ ມາຖາມຂ່າວຄາວຂອງນ້ອງ ແລ້ວກໍມາຢ້ຽມຢາມນ້ອງເບິ່ງເນາະພີ່ນ້ອງເນາະ. ດົນແລ້ວບ່າວຜູ້ໄທກໍບໍ່ໄດ້ມາເນາະ ບ່າວຜູ້ໄທບໍ່ໄດ້ມາເຫິງແລ້ວພີ່ນ້ອງເອີຍເນາະ. FC ເພິ່ນແຊັດມາຫາບ່າວຜູ້ໄທເນາະພີ່ນ້ອງເນາະ. ມີ FC ເພິ່ນວ່າໃຫ້ມາເບິ່ງໂທລະສັບຂອງສາວເບວເນາະພີ່ນ້ອງເນາະ ເພາະວ່າເພິ່ນໃຫ້ບ່າວຜູ້ໄທນີ້ໄປສ້ອມໄປແປງເນາະພີ່ນ້ອງເນາະ ແປງໃຫ້ສາວເບວພີ່ນ້ອງເອີຍ. ໂທລະສັບນ້ອງເພິ່ນ ໂທລະສັບນ້ອງເພເນາະພີ່ນ້ອງເນາະ. ໄປຖາມເບິ່ງວ່າມັນເພຕົວໃດແດ່ເນາະພີ່ນ້ອງເນາະ ແລ້ວກໍຊິໃຫ້ເຂົາເຈົ້າແປງໃຫ້ເນາະພີ່ນ້ອງເນາະ. ຕົວໃດກໍມີແຕ່ຢາງໂບງພີ່ນ້ອງ ຫຼາຍເລີຍ ຢາງໂບງຫຼາຍເລີຍພີ່ນ້ອງ. ໂອ້ ອັນນັ້ນແມ່ນພໍ່ຄ້າເຂົາເຈົ້າມາຊື້ຢາງໂບງພີ່ນ້ອງເນາະ. ດຽວບ່າວຜູ້ໄທຊິຂຶ້ນຢູ່ເທິງເຮືອນຂອງສາວເບວເນາະພີ່ນ້ອງ. ດຽວບ່າວຜູ້ໄທຊິຂຶ້ນເທິງ. ໂອ້ ເຫັນແລ້ວພີ່ນ້ອງເອີຍ ສາວເບວເພິ່ນປັດເຮືອນຢູ່ເທິງເຮືອນ. ໂອ້ ດຽວບ່າວຜູ້ໄທຊິຂຶ້ນໄປຫາສາວເບວເນາະພີ່ນ້ອງເນາະ ເພາະວ່ານ້ອງເພິ່ນຍັງບໍ່ຮູ້ຈັກວ່າມີ FC ເພິ່ນຊິສ້ອມແປງໂທລະສັບໃຫ້ເນາະພີ່ນ້ອງເນາະ. ແຕ່ວ່າບ່າວຜູ້ໄທຍັງບໍ່ທັນບອກນ້ອງເນາະ ແຕ່ວ່າດຽວນ້ອງຊິອັນນັ້ນເນາະ ດຽວຊິໄປຖາມເບິ່ງນ້ອງວ່າໂທລະສັບນ້ອງຍັງຢູ່ບໍ່ເນາະພີ່ນ້ອງເນາະ. ໄປຂຶ້ນມາພີ່ນ້ອງ ໂຕ ນ້ອງເພິ່ນກວາດເຮືອນເນາະພີ່ນ້ອງ. ສະບາຍດີນ້ອງເບວ. ສະບາຍດີ. ໃສສາວກະໄປໃສ? ບໍ່ສະບາຍ. ສາວກະບໍ່ສະບາຍ. ແມ່ນ. ເປັນໄຂ້ບໍ່? ແມ່ນ. ໃສແມ່ນ້ອງໄປໃສ? ໄປຂຸດຢາງໂບງ. ແມ່ນ້ອງໄປຂຸດຢາງໂບງ. ໄປແຕ່ເຊົ້ານີ້ເນາະ. ແມ່ນ. ນ້ອງຍັງບໍ່ໄດ້ໄປເນາະ. ແມ່ນ. ນ້ອງເພິ່ນຍັງບໍ່ທັນ ບ່າວຜູ້ໄທມາກໍຍັງບໍ່ຕື່ນນອນບໍ່ຈັກນ້ອງເພິ່ນນີ້ເນາະ. ຕື່ນແລ້ວບໍ່ມື້ກີ້ນີ້? ຕື່ນແລ້ວເນາະ. ນີ້ກໍເປັນເຮືອນຄົວເນາະ ເຮືອນຄົວຂອງນ້ອງນີ້. ນ້ອງເພິ່ນເຮັດຊານໃໝ່ເດ້ພີ່ນ້ອງ ເຮັດຊານໃໝ່ເນາະ. ມັນກໍເປັນເຮືອນໄກ່ຂອງນ້ອງ ແຕ່ວ່າຫ້ອງນ້ຳຂອງນ້ອງຍັງບໍ່ໄດ້ມີເນາະ ຄືຊິແມ່ນຖ່າຍແຖວປ່າຢາງໂບງນະພີ່ນ້ອງ. ອ້ ເຮືອນຊານຂອງນ້ອງເນາະ. ນີ້ເປັນເຮືອນຄົວເນາະ ນີ້ເຮືອນຄົວພີ່ນ້ອງ. ສາວເບວ ສາວກະບໍ່ສະບາຍເນາະ. ແມ່ນ. ເປັນໄຂ້ແຕ່ດົນແລ້ວ? ຫາກະດີ. ວານນີ້ສາວກະໄປໃສວານນີ້? ລ້ຽງງົວ. ລ້ຽງງົວ. ນ້ອງບໍ່ໄດ້ໄປລ້ຽງງົວບໍ່? ບໍ່ ຂຸດຢາງບົງ. ຂຸດຢາງບົງ. ກິນເຂົ້າຍັງມື້ເຊົ້ານະ? ເຂົ້າກັບຜັກ ລວກຜັກ. ແມ່ນ. ມື້ນີ້ກໍນ້ອງກໍຊິຂຸດຢາງບົງອີກບໍ່? ແມ່ນ. ພີ່ນ້ອງ ນ້ອງເພິ່ນວ່າຊິຂຸດຢາງບົງອີກພີ່ນ້ອງ. ນ້ອງໄປໃສມື້ຄືນນີ້ເນາະ? ໄປນອນຢູ່ບ້ານຕັງອາໄລ. ໄປນອນຢູ່ຕັງອາໄລ? ແມ່ນ. ໄປນອນຫຍັງຢູ່ພຸ້ນ? ໄປເຝົ້າເຮືອນນ້າສາວ. ໄປເຝົ້າເຮືອນນ້າສາວ. ແລ້ວເຂົາເຈົ້າໄປໃສເບິດເຂົາເຈົ້າ? ຢູ່ຕັງອາໄລນ້ຳ ໄປພັກ ຢູ່ຕັງອາໄລຈຸດສຸມນີ້. ຕັງອາໄລຈຸດສຸມນີ້ນ້ອງໄປນອນ. ແມ່ນ. ນ້າສາວໄປບ້ານລະໄກ. ຜູ້ໃດນ້າສາວເນາະ? ເມຍປອນຫັ້ນເດ້. ນອນຢູ່ເຮືອນປອນຫະ. ມາດົນບໍ່ໄດ້ມາ ເປັນຈັ່ງໃດ ສະຖານະເປັນຈັ່ງໃດ? ໂສດ. ຍັງໂສດຄືເກົ່າບໍ່? ແມ່ນ. ຍັງໂສດຄືເກົ່າພີ່ນ້ອງ. ຍັງບໍ່ມີຜູ້ບ່າວມາລົມເນາະ? ບໍ່ມີ. ຍັງບໍ່ມີຜູ້ບ່າວມາລົມພີ່ນ້ອງເອີຍ. ປ້າ ສາວເບວ ສາວເບວຄົນງາມພີ່ນ້ອງ. ມື້ນີ້ບໍ່ເຫັນສາວກະເນາະ ເພາະວ່າສາວກະເພິ່ນບໍ່ສະບາຍພີ່ນ້ອງ. ສາວກະເພິ່ນນອນຢູ່ເຮືອນພີ່ນ້ອງ ເພິ່ນບໍ່ສະບາຍເນາະ. ແມ່ນ້ອງໄປຂຸດຢາງບົງນະບໍ່ນ້ອງ? ແມ່ນ. ແຕ່ເຊົ້າເນາະ ໄປແຕ່ເຊົ້າອີ່ຫຼີເນາະແມ່ເພິ່ນ. ໃຜລູກໜຶ້ງເຂົ້າມື້ເຊົ້ານະ? ໃຜລູກໜຶ້ງເຂົ້າມື້ເຊົ້ານະ? ແມ່ນ້ອງບໍ່? ແມ່ນ. ຂຸດຢາງບົງແຕ່ດົນແລ້ວເນາະ ຍັງບໍ່ແລ້ວເນາະ. ແມ່ນ. ຍັງຫຼາຍອີ່ຫຼີ. ເຂົາເຈົ້າຍັງບໍ່ເຮັດເນາະ ຍັງບໍ່ໄດ້ຂູດບໍ່ດຽວນີ້? ຍັງ. ເຂົາເຈົ້າຍັງບໍ່ທັນກິນເຂົ້າບໍ່ຈັກເນາະ. ເຂົາກິນເຂົ້າແລ້ວເຂົາຄືຊິແມ່ນໄປຂູດບໍ່ຈັກ. ຜູ້ຂັບລົດມາກິນເອີ້ນວ່ານ້າສາວບໍ່? ແມ່ນ. ນ້າສາວເຈົ້າລາວນອນຢູ່ເມືອງບໍ່ ລາວນອນຢູ່ນີ້? ຢູ່ນີ້. ລາວນອນຢູ່ນີ້ເລີຍ? ແມ່ນ. ຜົວລາວໄປໃສຊະ? ໄປເຮັດຄູນ. ໄປວຽກ. ຫ້ອງນ້ຳຊຸນ້ອງນີ້ບໍ່ມີເນາະ ຢູ່ນີ້ເນາະ? ບໍ່ມີ. ມີແຕ່ໄປຖ່າຍຢູ່ປ່າ. ແມ່ນ. ອາໄສຖ່າຍຢູ່ປ່າພີ່ນ້ອງ ເພາະວ່າຫ້ອງນ້ຳກໍຍັງບໍ່ມີ. ໂທລະສັບນ້ອງ ໂທລະສັບນ້ອງຍັງຢູ່ບໍ່? ຍັງເນາະ. ບໍ່ແມ່ນໝຸ່ນເບິດແລ້ວບໍ່ຈັກ? ບໍ່ຮູ້. ກະດົນແລ້ວບໍ່ຮູ້. ຢູ່ໃສ ເອົາມາເບິ່ງ ເພາະວ່າມີ FC ເພິ່ນແຊັດມາ ເພິ່ນວ່າໃຫ້ເບິ່ງ. ຊິຮອດປີ. FC ເພິ່ນວ່າໃຫ້ເບິ່ງໃຫ້ເນາະພີ່ນ້ອງ. ດຽວຊິໃຫ້ຊ່າງເພິ່ນໄປເບິ່ງເນາະພີ່ນ້ອງເນາະ ເພາະວ່າ FC ເພິ່ນວ່າໃຫ້ສ້ອມໃຫ້ ປ່ຽນໜ້າມັນໃຫ້ເນາະພີ່ນ້ອງ. ບໍ່ຮູ້ວ່າມັນຊິດີຫຼືບໍ່ພີ່ນ້ອງ ກໍໄປຖາມເບິ່ງເນາະ. ກໍປະດົນແລ້ວພີ່ນ້ອງ ບໍ່ຮູ້ວ່າມັນຊິດີຫຼືບໍ່ເນາະ ແຕ່ວ່າຊິລອງໄປຖາມຊ່າງເບິ່ງກ່ອນພີ່ນ້ອງ ເພາະວ່າໂທລະສັບນ້ອງປະດົນແລ້ວນ້ອງເນາະ. ແມ່ນ. ບໍ່ເຄີຍໄປແປງເລີຍ. ມັນເປັນແນວໃດ ມັນຕາຍແຕ່ເປັນ? ມັນຕົກ. ມັນຕົກແລ້ວຕາຍເລີຍ. ຕົກແລ້ວດັບ ດັບໜ້າມັນນີ້. ພີ່ນ້ອງ ດຽວຊິໄປຖາມຊ່າງເບິ່ງກ່ອນເນາະ. ໂດຍ. ຄັນມັນດີກໍຊ່າງວ່າແປງໄດ້ກໍແປງເນາະ. ໂດຍ. ເພາະວ່າມີ FC ເພິ່ນວ່າໃຫ້ຖາມໃຫ້ເບິ່ງເນາະ ວ່າຄັນມັນດີແຫຼະແປງເນາະ ຄັນມັນບໍ່ດີກໍຖືວ່າຢ່າ ເພິ່ນວ່າເນາະ. ເປັນໃດ ຄັນມັນດີ ຄັນແປງດີ ດີໃຈຢູ່ບໍ່? ດີໃຈນະ. ດີໃຈເນາະ ມີ FC ແປງໃຫ້ເນາະ. ແມ່ນ. ຖ້າວ່າມັນດີກໍນ້ອງເພິ່ນກໍດີໃຈຢູ່ເນາະ ເພາະວ່າ FC ເພິ່ນວ່າຊິສ້ອມໃຫ້ຢູ່ເນາະ ພີ່ນ້ອງເນາະ. ເພາະວ່າ FC ເພິ່ນຫຼາຍຄົນກໍຖາມຫາເພຈນ້ອງເບວເນາະ ເພາະວ່ານ້ອງບໍ່ຫຼິ້ນແລ້ວເນາະ. ແມ່ນ. ບາງ FC ເພິ່ນວ່າຍັງເຫັນສາວເບວຫຼິ້ນເຟສຢູ່ເພິ່ນວ່າ ແຕ່ວ່ານ້ອງບໍ່ໄດ້ຫຼິ້ນເນາະ. ເຟສເກົ່າແມ່ນບໍ່? ແມ່ນ. ເຟສເກົ່າ ນ້ອງບໍ່ໄດ້ຫຼິ້ນເຟສເດີພີ່ນ້ອງ. ນ້ອງເພິ່ນເຟສ ແຕ່ວ່າເປັນເຟສເກົ່າຢູ່. ນ້ອງເພິ່ນວ່າດີໃຈຢູ່ ຄັນວ່າແປງດີກໍມີໂທລະສັບຫຼິ້ນເນາະນ້ອງເນາະ. ແມ່ນ. ແຕ່ລະຄືນເບິ່ງນຳໃຜຊະໂທລະສັບ? ຫຼິ້ນນຳນ້ອງກະ. ຫຼິ້ນນຳນ້ອງກະເນາະ ຫຼິ້ນນຳກັນເນາະ. ແມ່ນ. ນ້ອງເພິ່ນວ່າຫຼິ້ນນຳກັນເນາະ ຫຼິ້ນກັບສາວກະ ຫຼິ້ນນຳກັນພີ່ນ້ອງ ໂທລະສັບກໍໄດ້. ເພິ່ນວ່າ ຄັນໄດ້ໂທລະສັບ ໄດ້ໂທຫາ FC ແດ່ເດີເພິ່ນ ຄັນໂທລະສັບດີ ຢ້ານ FC ຄິດຮອດເນາະ FC ເພິ່ນວ່າຊິແປງໃຫ້ ເພິ່ນວ່າບໍ່ໃຫ້ໂທ ບໍ່ໃຫ້ໂທຫາຜູ້ບ່າວເດ້ເພິ່ນວ່າ ໄວ້ຫຍອກຊື່ໆດອກ ອ້າຍກໍຫຍອກຊື່ໆ. ທີມງານບ່າວໂກຍເພິ່ນວ່າ ໂອ້ ເພິ່ນວ່າຢາກມາຫາຢູ່ ເພິ່ນວ່າ ເພິ່ນບໍ່ມີເວລາ. ຍັງຈື່ຢູ່ບໍ່ບ່າວໂກຍ? ຮະ? ບໍ່ຈື່. ບໍ່ຈື່ ບໍ່ຈື່ບໍ່ມາມື້ນະ? ບ່າວໂກຍຄືວ່າຂີ່ລົດໄປນະ ໄປນຳກັນ. ອໍ. ແມ່ນບໍ່? ຈື່ແລ້ວ. ເພິ່ນວ່າຢາກມາຢູ່ ເພິ່ນວ່າບໍ່ມີເວລາ ຖ້າມີເວລາກ່ອນເພິ່ນວ່າຊິມາ. ຄິດຮອດສາວເບວແຮງເພິ່ນວ່າ. ນ້ອງບໍ່ໄດ້ຄິດຮອດບໍ່ບ່າວໂກຍ? ຄິດຮອດ. ຄິດຮອດຄືກັນເນາະ. ແມ່ນ. ເອີ ຖ້າບ່າວໂກຍເພິ່ນເບິ່ງຄລິບນີ້ກໍຢ່າລືມມາຫານ້ອງເດີບ່າວໂກຍ. ຊອກເວລາມາຢ້ຽມຢາມແດ່ເດີ. ນີ້ຂູດຢາງບົງເບິດມື້ບໍ່? ຂູດເບິດມື້ເລີຍ? ແມ່ນ. ຂູດເບິດມື້. ໄດ້ເງິນເທົ່າໃດລະ ຂູດຢາງບົງ? ບໍ່ຮູ້. ຂາຍແລ້ວບໍ່? ຂາຍແລ້ວ. ຂາຍແລ້ວ ຂາຍແລ້ວ ແຕ່ວ່າຍັງບໍ່ໄດ້ເງິນ. ໃຜໄດ້ເງິນຊະ? ນ້າບ່າວ. ນ້າບ່າວກັບປູ່. ແມ່ນ. ຊຸນ້ອງບໍ່ໄດ້ບໍ່? ເຂົາຍັງບໍ່ໄດ້ໃຫ້. ເອີ ຖ້າຂາຍເບິດຈັ່ງໃຫ້. ແຕ່ລະປີກໍໄດ້ບໍ່? ຂາຍແຕ່ລະປີເຈົ້າກໍໄດ້ບໍ່ເງິນ? ເຂົາເຈົ້າໃຫ້ບໍ່? ບໍ່ ບໍ່ໄດ້. ເບິດໄປຊື້ເຂົ້າ. ເອີ ເບິດຊື້ເຂົ້າເນາະ. ວ່ານ້ອງຢູ່ເຮືອນນ້ອງຍັງບໍ່ມີເຂົ້າເນາະ. ຍັງເຂົ້າ ບໍ່ມີເຂົ້າກິນເນາະພີ່ນ້ອງ. ມີຢູ່ແຕ່ວ່າມັນບໍ່ພໍກິນເນາະນ້ອງເນາະ. ແມ່ນ. ນ້ອງເພິ່ນວ່າຍັງຂາດເຂົ້າຢູ່ພີ່ນ້ອງ. ຖ້າ FC ທ່ານໃດສົງສານນ້ອງກໍສາມາດຊ່ວຍນ້ອງໄດ້ເນາະພີ່ນ້ອງເນາະ ຫຼືວ່າເປັນເງິນ ຫຼືວ່າເປັນວັດຖຸເນາະພີ່ນ້ອງ ກໍສາມາດຊ່ວຍນ້ອງໄດ້ເນາະພີ່ນ້ອງ. ຄືນ້ອງເຮັດໃໝ່ບໍ່? ແມ່ນ. ໃຜເຮັດ? ແມ່. ແມ່ເຮັດ. ນ້ອງບໍ່ໄດ້ເຮັດນຳບໍ່? ບໍ່ ນ້ອງຢູ່ເມືອງກັນ. ເອີ ນ້ອງຢູ່ເມືອງ ແມ່ເຮັດຄົນດຽວ. ພີ່ນ້ອງ ເອົາໄມ້ຢາງບົງເລີຍເນາະ ເຮັດເນາະ. ເອົາໄມ້ຢາງບົງເຮັດຊານໃໝ່ພີ່ນ້ອງ. ມາບັດນີ້ເຮັດເຮືອນໃໝ່ເນາະ ມີຊານ. ດາວຜູ້ໄທມາຊຸດນີ້ແປກພີ່ນ້ອງ ແມ່ເພິ່ນເຮັດຊານໃໝ່ເນາະ ແລ້ວກໍເອົາໄມ້ລຽນລຳເລີຍເຮັດ ເອົາໄມ້ຢາງບົງເລີຍເຮັດເນາະ. ກິນເຂົ້າແລ້ວບໍ່? ກິນແລ້ວ. ແຕ່ເຊົ້າເນາະ ລາວກິນເນາະ. ແມ່ນ. ກິນແລ້ວກໍໄປເຮັດວຽກເລີຍ. ແມ່ນ. ຢູ່ໃສນ້ອງ? ລາວເຮັດໃສ? ລາວຂູດ ຢູ່ ທາງພຸ້ນນີ້ບໍ່? ຢູ່ໄກອີກ? ຄິດວ່າຢູ່ນີ້ບໍ່ແມ່ນບໍ່? ບໍ່. ໄກອີກເນາະບັດນີ້ເນາະ. ແມ່ນ. ຄັນນ້າບ່າວນ້ອງຄືວ່າຂົນຢາງບົງໄປໃຫ້ໃຜມື້ເຊົ້ານີ້? ໄປໃຫ້ເຂົາຂູດ. ຢູ່ໃສ? ຢູ່ບ້ານຕາງໄລໃຕ້. ເຂົາຂູດອັນ ເອົາຟືນບໍ່ ເອົາເງິນ? ເອົາຟືນ. ເງິນນຳບໍ່ໄດ້ໃຫ້ບໍ່ເງິນ? ມີແຕ່ເອົາຟືນ. ແມ່ນ. ຊິນ້ອງໄປເອົາຢາງບົງອັນ ໄປສົ່ງເຂົາຂູດຫັ້ນບໍ່ ລົດລົ້ມຕຳໝູແຕ່ກ່ອນ? ແມ່ນ. ເອີ ພີ່ນ້ອງເອີຍ ສາວເບວກັບສາວກະເພິ່ນ ລົດຕຳໝູຊຸດກ່ອນນີ້ກໍເພິ່ນໄປເອົາຢາງໂບງນະພີ່ນ້ອງ. ເພາະນ້ອງບໍ່ໄດ້ເຈີນຳບໍ່ເດນີ້ ບໍ່ເຫັນນຳບໍ່? ຢ້ານວ່າເຫັນພໍ່ ບໍ່ໄດ້ເຫັນນຳບໍ່? ລາວບໍ່ໄດ້ມາຢາມບໍ່? ບໍ່. ແຕ່ປະກັນກັບແມ່ນ້ອງຫັ້ນເນາະ ພໍ່ນ້ອງບໍ່ໄດ້ມາເລີຍເນາະ ບໍ່ໄດ້ມາບໍ່ຢູ່ເຮືອນ? ບໍ່. ບໍ່ໄດ້ມາເນາະ ມີແຕ່ເຫັນກັນຢູ່ບ່ອນອື່ນ. ເຫັນກັນຢູ່ຕາມທາງເນາະ. ແມ່ນ. ຢູ່ຕາມ ເຈີກັນແຕ່ບໍ່ຢູ່ບ່ອນອື່ນພີ່ນ້ອງ. ພໍ່ນ້ອງກໍບໍ່ໄດ້ມາຢາມເນາະ ມີແຕ່ນ້ອງຢູ່ກັບແມ່ເນາະ. ແມ່ນ. ບ້ານພີ່ນ້ອງນີ້ ນ້ອງຍ້າຍມາແຕ່ບ້ານໃຫຍ່ໆພຸ້ນເນາະ ແມ່ນບໍ່? ພີ່ນ້ອງມາຕັ້ງເຮືອນຢູ່ນີ້ແມ່ນບໍ່? ແຕ່ບ້ານລະໄກ. ພີ່ນ້ອງຍ້າຍມາແຕ່ບ້ານລະໄກ. ແມ່ນ. ແລ້ວມາຕັ້ງຢູ່ນີ້. ແມ່ນ. ເອີ ຍ້າຍແຕ່ບ້ານລະໄກ ແລ້ວມາຢູ່ນີ້ຕັ້ງສາມສີ່ຫຼັງເນາະ. ສາມສີ່ຫຼັງໃນເຮືອນຍາດຕິພີ່ນ້ອງຂອງສາວເບວເນາະພີ່ນ້ອງ ສາວກະ ກໍມາຕັ້ງຢູ່ນຳກັນນີ້ເນາະ ເພາະວ່າຢູ່ບ້ານນ້ອງມີສີ່ຫຼັງເນາະ ນ້ອງ ສາມສີ່ຫຼັງເລີຍພີ່ນ້ອງ. ກໍມີແຕ່ເຮືອນພີ່ນ້ອງຕົວເອງ. ພີ່ນ້ອງຖາງໄຮ່ກໍແລ້ວແລ້ວເນາະນ້ອງເນາະ. ແມ່ນ. ບໍ່ໄດ້ຖາງຕິບັດນີ້? ບໍ່. ມີແຕ່ກົນມັນ. ແມ່ນ. ມັນພີ່ນ້ອງຍັງບໍ່ ຫຼືວ່າເບິດລະ? ຍັງ. ຍັງບໍ່ໄດ້ກົນຊ້ຳ. ແມ່ນ. ຍັງຈັກສວນເນາະ ສວນນ້ອງ? ສອງ. ຍັງສອງບ່ອນ. ແມ່ນ. ໄກບໍ່? ໄກ. ກົນ ສວນນ້ອງກົນແລ້ວແດ່ກໍມີບໍ່? ຍັງບໍ່ໄດ້ກົນເລີຍບໍ່ ຫຼືວ່າກົນແລ້ວແດ່? ແລ້ວສ່ວນໜຶ່ງ. ແລ້ວສ່ວນໜຶ່ງ. ປູກປັກເອົາບໍ່ ຫຼືວ່າໃຫ້ລົດດຸດ? ປູກຢູ່ໄຮ່ເລີຍ. ແມ່ນ. ນ້ອງ ຖ້າ FC ຢາກລົມນ້ອງ ແຕ່ວ່າຢາກລົມນ້ອງນີ້ນະ ໄດ້ບໍ່ນ້ອງ? ໄດ້ເນາະ. ພ້ອມເປີດໃຈໃຫ້ FC ລົມຢູ່ບໍ່ນ້ອງ? ພ້ອມ. ພ້ອມເນາະ. ແມ່ນ. ຖ້າວ່າຈິງໃຈເນາະ. ແມ່ນ. ອາຍຸປະມານສ່ຳໃດ? ສ່ຳໃດກໍໄດ້ບໍ່ ຫຼືວ່າແນວໃດ? ສ່ຳໃດກໍໄດ້. ສ່ຳໃດກໍໄດ້ເນາະ. ບໍ່ກ່ຽວກັບອາຍຸເນາະນ້ອງ. ແມ່ນ. ພ້ອມເປີດໃຈໃຫ້ລົມເນາະ. ແມ່ນ. ຖ້າວ່າເຂົາຈິງໃຈເນາະ. ແມ່ນ. ນ້ອງເພິ່ນວ່າພ້ອມເປີດໃຈພີ່ນ້ອງ ໃຫ້ FC ເນາະ ເພາະວ່ານ້ອງຍັງບໍ່ມີແຟນເນາະ ຍັງບໍ່ມີຜູ້ລົມພີ່ນ້ອງເອີຍເນາະ. ນ້ອງວ່າພ້ອມເປີດໃຈ ບໍ່ກ່ຽວກັບອາຍຸເນາະພີ່ນ້ອງ. ໜ້າຕາກໍບໍ່ກ່ຽວຕິນ້ອງ? ບໍ່ກ່ຽວ. ບໍ່ກ່ຽວເນາະ ຂີ້ຮ້າຍງາມກໍເອົາເບິດເນາະ. ແມ່ນ. ພີ່ນ້ອງ ບໍ່ກ່ຽວພີ່ນ້ອງ. ມື້ນີ້ກໍບ່າວຜູ້ໄທມາຫານ້ອງເນາະ ມາເອົາໂທລະສັບພີ່ນ້ອງນີ້ ຊິໄປສ້ອມເນາະ ສ້ອມໃຫ້ນ້ອງ ເພາະວ່າມີ FC ເພິ່ນໃຫ້ໄປສ້ອມເນາະ ໃຫ້ໄປສ້ອມໃຫ້ນ້ອງ ແລ້ວກະ FC ຊິມີຊ່ອງທາງຕິດຕໍ່ນ້ອງເນາະພີ່ນ້ອງ ເພາະວ່າ FC ຖາມມາຫຼາຍພີ່ນ້ອງເອີຍ ເພາະວ່າຢາກຖາມເຟສຂອງນ້ອງເບວເນາະ ເພາະວ່ານ້ອງບໍ່ມີໂທລະສັບເນາະພີ່ນ້ອງ. ກະບ່າວໄທກະໄດ້ມາເອົາໂທລະສັບນ້ອງເນາະ ໃຫ້ FC ເນາະ ທາງຝັ່ງໄທເພິ່ນວ່າຊິສ້ອມໃຫ້ເນາະພີ່ນ້ອງ. ຄືອັນຢູ່ບ້ານຂອງນ້ອງນີ້ ມີຜູ້ບ່າວຂຶ້ນມາຫຼິ້ນນຳຢູ່ບໍ່ນ້ອງ? ບໍ່ມີ. ບໍ່ມີ. ແມ່ນ. ເຂົາເຈົ້າບໍ່ມາຫຼິ້ນນຳບໍ່? ບໍ່. ນ້ອງກະກໍບໍ່ມີບໍ່? ບໍ່ມີ. ເພາະວ່າເປັນບ້ານນ້ອຍເນາະ ເປັນສອງສາມຫຼັງ ສາມຫຼັງຄາເຮືອນເນາະນ້ອງເນາະ. ຜູ້ບ່າວ ຫຼືວ່າຜູ້ບ່າວບໍ່ຮູ້ຈັກບໍ່ວ່າມີຜູ້ສາວຢູ່ນີ້? ເຂົາຮູ້ຢູ່ບໍ່ ຫຼືວ່າເຂົາບໍ່ຮູ້? ແມ່ນ. ໂອ້ ສ່ວນຫຼາຍເຂົາບໍ່ຮູ້ເນາະ. ແມ່ນ. ເພາະວ່າເປັນບ້ານມັນເຂົ້າມາຢູ່ໃນປ່າເນາະ. ແມ່ນ. ແລະອີກຢ່າງກໍເປັນບ້ານມັນບໍ່ໃຫຍ່ເນາະ. ແມ່ນ. ສາມສີ່ຫຼັງຄາເຮືອນເນາະນ້ອງເນາະ. ແມ່ນ. ແລະຜູ້ບ່າວກໍຊິບໍ່ຮູ້ເນາະ ບາງຄົນກໍບໍ່ຮູ້ ບາງຄົນກໍຮູ້ຢູ່ເນາະ. ແຕ່ວ່າຄັນຜູ້ບ່າວຂຶ້ນມານີ້ ເຂົາຂຶ້ນມາລົມຢູ່ເຮືອນໄດ້ບໍ່ນ້ອງ? ບໍ່ໄດ້. ບໍ່ໄດ້ເນາະ. ແມ່ນ. ລົມໃສ່ຕາລ່າງບໍ່? ແມ່ນ. ແບບຂຶ້ນກັບລົມຢູ່ໃນຫ້ອງແບບອັນນີ້ ນັ່ງລົມນີ້ບໍ່ໄດ້ເນາະ. ບໍ່ໄດ້. ຄັນລົມນີ້ຕ້ອງລົມຢູ່ຕາລ່າງເນາະ. ແມ່ນ. ພີ່ນ້ອງ ເປັນຮີດຂອງຊົນເຜົ່າຕາໂອ້ຍເນາະ ພີ່ນ້ອງ ແມ່ນບໍ່? ຕາໂອ້ຍເນາະ ຂຶ້ນເຮືອນບໍ່ໄດ້ ພີ່ນ້ອງເອີຍ ຕ້ອງລົມຢູ່ຕາລ່າງ ພີ່ນ້ອງ. ສາວເບວເພິ່ນວ່າ ຕ້ອງລົມຢູ່ຕາລ່າງ ພີ່ນ້ອງ. ຈັບບາຍກໍໄດ້ ໄດ້ຢູ່ເນາະນ້ອງເນາະ ໄດ້ຢູ່ເນາະ ແຕ່ວ່າບໍ່ແມ່ນຢູ່ໃນເທິງເຮືອນເນາະ. ແມ່ນ. ຄັນຢູ່ເຮືອນນີ້ຄະລຳເນາະນ້ອງ. ແມ່ນ. ຄະລຳນີ້ເຂົາປັບໃໝບໍ່? ແມ່ນ. ສົມມຸດວ່າລວມ ແບບວ່າຈັບບາຍແນວອື່ນຢູ່ໃນເຮືອນນີ້ ເຂົາປັບໃໝບໍ່ນ້ອງ? ປັບໃໝ. ປັບໃໝກິນໝູບໍ່? ກິນຫຍັງ? ໝູໄກ່. ໝູໄກ່ ແບ້ພ້ອມເນາະ ບາງທີເນາະ. ແມ່ນ. ເປັນຈັ່ງຊັ້ນເດ້ ພີ່ນ້ອງເອີຍເນາະ. ທ່ານໃດມາກະຢອກຢູ່ເຮືອນບໍ່ໄດ້ເດ້ ພີ່ນ້ອງ ຕ້ອງຢູ່ຕາລ່າງ ພີ່ນ້ອງເນາະ. ຖ້າ FC ຊິມາຫຼິ້ນນຳນີ້ມາໄດ້ບໍ່ນ້ອງ? ໄດ້. ມາໄດ້ເນາະ. ແມ່ນ. ຕ້ອນຮັບຢູ່ບໍ່? ຕ້ອນຮັບ. ຕ້ອນຮັບຢູ່ເນາະ. FC ຝັ່ງລາວຝັ່ງໄທມາໄດ້ເນາະ. ແມ່ນ. ພີ່ນ້ອງ ຄືບ່າວຜູ້ໄທນີ້ກໍມາໄດ້ເນາະ ຕ້ອນຮັບໄດ້ເນາະ. ມາໄດ້. ມາໄດ້ ພີ່ນ້ອງເອີຍ. ຄືບ່າວຜູ້ໄທກໍມາຕະຫຼອດເດ້ ພີ່ນ້ອງ ແຕ່ວ່າຍັງບໍ່ເຫັນ FC ຝັ່ງລາວຝັ່ງໄທມາເນາະ ພີ່ນ້ອງ. ແຕ່ວ່າມີແຕ່ທີມງານຈາກເມືອງອື່ນມາ ມີທີມງານມາຢູ່ ພີ່ນ້ອງ. ແປງໂທລະສັບດີນີ້ FC ໂທມານີ້ຊິຮັບຢູ່ບໍ່ນ້ອງ? ຮັບ. ຮັບຢູ່ເນາະ. ແມ່ນ. FC ຝັ່ງລາວຝັ່ງໄທເນາະ. ແມ່ນ. ຫຼືວ່າຢູ່ຕ່າງປະເທດຮັບເບິດເນາະ ເນາະ. ແມ່ນ. ຖ້າວ່າແປງໂທລະສັບດີແມ່ນນ້ອງເພິ່ນວ່າ ຖ້າ FC ໂທມາກໍເພິ່ນວ່າຊິຮັບຢູ່ ພີ່ນ້ອງເອີຍເນາະ. ດຽວບ່າວໄທກໍຊິເອົາໂທລະສັບໄປໃຫ້ຊ່າງເບິ່ງກ່ອນ ພີ່ນ້ອງ ປະມານ 2-3 ມື້ພຸ້ນລະ ພີ່ນ້ອງ ຈັ່ງຮູ້ເຫດຜົນຂອງໂທລະສັບເນາະ ວ່າຊິດີຫຼືບໍ່ດີ ພີ່ນ້ອງ. ເພາະວ່າໂທລະສັບນ້ອງປະດົນແລ້ວເນາະ. ດົນ. ແມ່ນ ດົນແລ້ວ. ຫຼັງຈາກຖາມຂ່າວໆ ແລ້ວກະມາເອົາໂທລະສັບຂອງນ້ອງ ແລ້ວກະບ່າວໄທກະຊິໄດ້ຂໍກັບເຮືອນເນາະ ນ້ອງເນາະ. ແມ່ນ. ບ່າວໄທຊິຂໍເມືອເຮືອນເມືອຊານກ່ອນ ພີ່ນ້ອງເອີຍ ເພາະວ່ານ້ອງເພິ່ນຊິເຮັດວຽກອີກເນາະ ຈັກໜ້ອຍ ພີ່ນ້ອງ. ກະບ່າວໄທກະຊິໄດ້ຂໍປິດຄລິບເລີຍ ພີ່ນ້ອງເອີຍເນາະ. ລໍຊົມຄລິບຕໍ່ໄປເນາະ ພີ່ນ້ອງເນາະ. ໂທລະສັບມັນຊິດີຫຼືບໍ່ດີເນາະ ກະຕິດຕາມໄປ EP ຕໍ່ໄປເນາະ ພີ່ນ້ອງເນາະ. ຝາກ FC ກົດໄລ ກົດແຊ ກົດຕິດຕາມເນາະ ພີ່ນ້ອງເນາະ ຊ່ອງຂອງບ່າວຜູ້ໄທນີ້ເດີ ພີ່ນ້ອງເດີເນາະ. ເຈີກັນຄລິບໜ້າເນາະ ພີ່ນ້ອງເນາະ. ບາຍບາຍ FC ເດີນ້ອງ. ບາຍບາຍ. ບາຍບາຍ ພີ່ນ້ອງ.